ບໍ່ໄດ້ສ້າງຄອບຄົວໃໝ່ບໍ່ລູກ? ບໍ່ ແມ່ຂ້ອຍຍັງບໍ່ໄດ້ສ້າງຄອບຄົວໃໝ່. ແລ້ວບັດທີນີ້ ການເປັນຢູ່ທາງນ້ອງເຈົ້າ ແລ້ວກໍແມ່ ເຮືອນຊານບ້ານຊ່ອງເພິ່ນ ປະມານໃດ? ບໍ່ ເຮົາແບບ ເຮົາບໍ່ເຄີຍໄປປານໃດອະ ເຮົາໄປແບບເທື່ອດຽວ ແລ້ວເຫັນລາວຢູ່ເຮືອນຫຼັງນ້ອຍໆ ແມ່ຂ້ອຍອະ. ຫຼັງຊ່ຳບໍ່ນີ້ລູກ? ຊ່ຳນີ້ແຫຼະ. ຢູ່ກັບນ້ອງເຈົ້າຫັ້ນນະ? ໂດຍ ເພາະວ່າເຮົາບໍ່ຄ່ອຍໄປນຳແມ່ເຮົາປານໃດ. ເວົ້າງ່າຍໆວ່າຄືເຈົ້ານີ້ ພໍ່ເອົາມາລ້ຽງ. ໂດຍ. ຄືມາຢູ່ກັບຍ່າເນາະຫຼະເນາະ. ໂດຍ. ແລ້ວກໍຄືບໍ່ໄດ້ຄ່ອຍເມືອບ້ານນຳແມ່ ຄິດຮອດຢູ່ບໍ່? ຄິດຮອດແຫຼະ. ຄິດຮອດຢູ່ ເວົ້າແລ້ວໄຫ້ລະບາດທີນີ້. ຄືເມື່ອເຫັນສະພາບແບບນັ້ນແລ້ວກະບໍ່ໄດ້ຄ່ອຍໄດ້ເມືອ ແຕ່ດົນໆເມືອເທື່ອ. ໂດຍ. ແຕ່ວ່າຄິດໄປແລ້ວກະນ້ຳຕາຢາກໄຫຼ. ແບບວ່າຄືນ້ອງເພິ່ນ ເວົ້າດ້ວຍການຈາກລານະພີ່ນ້ອງເອີຍ ແຕ່ວ່ານ້ອງນະ ຖືກພໍ່ເອົາມາລ້ຽງໃຫ້ຢູ່ນຳປູ່ນຳຍ່າເນາະ ຫຼອຍເນາະ. ໂດຍ. ແລ້ວກະນ້ອງ ຈັກປີລູກຈະມາຢູ່ນຳປູ່ນຳຍ່າລູກລະ? ພໍ່ຂ້ອຍລ້ຽງຫັ້ນແຕ່ປະມານ 5 ປີແລ້ວ. ນ້ອງເຈົ້າອັນວ່າແມ່ຍິງຜູ້ຊາຍຢູ່ພຸ້ນ? ມີຜູ້ຍິງຄົນໜຶ່ງ ແລະ ຜູ້ຊາຍຄົນໜຶ່ງ. ອໍ ເວົ້າງ່າຍມີຍິງສອງຜູ້ຊາຍໜຶ່ງເນາະ ຄອບຄົວໂຕເນາະ. ໂດຍ. ແລ້ວເປັນແນວໃດໂຕຄືບໍ່ເລືອກຊິເມືອຢູ່ນຳແມ່ກັບນ້ອງ? ເຮົາເລືອກທາງພໍ່ ເພາະວ່າເຮົາເຄີຍຢູ່ນຳພໍ່ແລ້ວບໍ່ຢາກເມືອນຳແມ່. ລາວຖາມວ່າເມືອບໍ່? ເຮົາວ່າບໍ່ຢາກເມືອ. ອໍ ຕອນນັ້ນເນາະ. ໂດຍ. ແຕ່ວ່າດູໂຕນນ້ອງສອງຄົນ ດູໂຕນແມ່. ໂດຍ. ທາງແມ່ເພິ່ນກໍໄປຮັບຈ້າງຊື້ເຂົ້າ ເຮັດ ຊື້ເຂົ້າ. ໃຜ? ແມ່ຂ້ອຍນີ້. ຕອນນີ້ນະບໍ່ລະ? ໂດຍ. ແຕ່ວ່າເຈົ້າພໍຮູ້ຢູ່ເນາະ. ຕົ້ນໝາກພ້າວ ອັນວ່າເຮືອນແມ່ຕູ້ອີຫຼ້າພອນເນາະ ພີ່ນ້ອງເນາະ. ຝົນຕົກມາພາຍຸເຂົ້າ ຮູ້ສຶກວ່າມັນເອນໆນະ ພີ່ນ້ອງເອີຍ. ອັນນີ້ເຫຼືອຢູ່ຕົ້ນດຽວວ່າຊັ້ນວ່າ. ອ້າຍ ພີ່ນ້ອງເນາະ ຫັກທັບເຮືອນແມ່ຕູ້ນັ້ນກໍພໍແຮງອີກແລ້ວ ພີ່ນ້ອງເອີຍ. ພໍດີວ່າບ່າວລີຖ່າຍຄລິບ ພີ່ນ້ອງເອີຍ ອີຫຼ້າພອນມື້ກີ້ນີ້ ແລ້ວເພິ່ນບອກວ່າຊິໄປຫຼິ້ນນຳຫຼານວ່າຊັ້ນ ມາແຕ່ວຽງ ລູກຄຳພ້າຄືກັນ. ພໍດີວ່າພໍ່ກັບແມ່ນ້ອງແຍກທາງກັນ ແລະ ນ້ອງກະມາຢູ່ນຳພໍ່ ມາຢູ່ກັບຍ່ານີ້ແຫຼະ ມາຢູ່ກັບແມ່ຕູ້ອີຫຼ້າພອນນີ້ແຫຼະ ພີ່ນ້ອງເອີຍ. ບ່າວລີເອົາສະປອນເຊີໃຫ້ ກັບແລ່ນມາຫາທາງແມ່ໃຫຍ່ພີ້ ຕາມຫຼັງນຳກໍບໍ່ທັນ ລຸງກໍໄດ້ ພີ່ນ້ອງເນາະ. ເອົາ ກ່ອນເດີນທາງຂຶ້ນເຊໂປນ ພໍດີວ່າແວະມາເຮືອນອີຫຼ້າເພິ່ນກ່ອນ ພີ່ນ້ອງເນາະ. ມາອັບເດດ ມາຢ້ຽມມາຢາມນ້ອງເພິ່ນ. ມື້ວານນີ້ກໍຝົນຕົກເບິດມື້ເລີຍ ບໍ່ໄດ້ສະດວກສະບາຍ ເຂົ້າໄປທາງບ້ານນາໂພ ຕາລົດບ່າວລີກໍແຕກຊ້ຳ ພີ່ນ້ອງເອີຍ ໄຜຖ່າຍເນາະ ພີ່ນ້ອງເນາະ. ເອົາ ເລື່ອງຮ້າຍໆຜ່ານໄປ ຫວັງວ່າຊິມີເລື່ອງດີໆເຂົ້າມາເນາະ ພີ່ນ້ອງເນາະ. ແນວໃດກໍຕາມແຕ່ເດີ ພີ່ນ້ອງເດີ ຈັ່ງໃດລຸງກໍຕ້ອງກາບສະບາຍດີພໍ່ແມ່ພີ່ນ້ອງ ແລະ ສະຫວັດດີ FC ເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະ ກໍຕ່າງປະເທດເນາະ ພີ່ນ້ອງເນາະ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງເນາະ. ມາຊ້າໄຄກວ່າບໍ່ມາເດີ ພີ່ນ້ອງເດີ. ຕົວນີ້ກໍໄດ້ ພຸ້ນ ແມ່ຕູ້ເປັນຫຍັງເດ້ ເຊັດນ້ຳຕາງວຍໆຢູ່. ໂດຍ ເຈັບຕາ. ໂຊກນັ້ນ ລະວັງມັງກອນນ້ອຍອອກມາເດ້ ຄັນມັງກອນໃຫຍ່ກໍໄຄຢູ່ດອກ. ເອົາ ໃສວ່າຫຼານສາວອັນມາແຕ່ວຽງ? ອັນນັ້ນບໍ່ເຮືອນເພິ່ນ? ປາດ ພີ່ນ້ອງເອີຍ ຫຼັງນີ້ນີ້ຄືຕອນແລກໆລຸງມານະ ວ່າຊິເຂົ້າໄປຖາມອີຫຼ້າເພິ່ນວ່າເຈົ້າຂອງເຮືອນເພິ່ນຢູ່ໃສຕອນແລກເນາະ ແຕ່ວ່າພໍ້ນ້ອງພອນພໍດີ ມື້ນັ້ນກຳລັງອັນວ່າລ້າງຖ້ວຍ ກຳລັງຊິໄປຕັກແນວກິນ ແລ່ນໜີບໍ່ທັນ ວາດສະໜາຊິໄດ້ເຮືອນງາມ ກໍເລີຍມາຮອດມື້ນີ້ເລີຍເນາະຫຼ້າເນາະ. ເອີຍ ມຸງຫຼັງຄາແລ້ວໆ ອັນວ່າໃສ່ສັງກະສີໂລຊິງແລ້ວງາມຢູ່ບໍ່ແມ່ເຮືອນ? ເຈົ້າ ເຈົ້າ. ໂອ້ຍ ສາທຸພີ່ນ້ອງເອີຍເນາະ ໂດຍ ດີໃຈເນາະ. ເອົ້າ ວ່າຊິບໍ່ໃຫ້ແລ້ວ ວ່າກິນກັບເຂົ້າແລງແລ້ວ ເອົາໃຫ້ດີກວ່າດອກ. ເອີຍ ແມ່ລາວນຸບເອົາ ນຸບເອົາ ຊື້ຫໍ່ສົ້ມມາຝາກ 10 ຫໍ່. ຈັກແຊບບໍ່ແຊບດອກ ແຕ່ວ່າກິນເລື້ອຍໆຢູ່ດອກ ຄືພໍກິນຢູ່ນະພອນເນາະ. ແຊບ. ໂດຍ ແຊບບໍ່? ໂດຍ ໂດຍ ນັ້ນກໍນັ່ງຍິ້ມເປີຍໆຢູ່ເນາະ. ອັນໃດອັນວ່າລຳນາ? ນີ້. ອັນນີ້ບໍ່? ໂດຍ. ເອີ ໃສ່ພອນພາລຸງໄປເບິ່ງແດ່ລະ ກ່ອນຂຶ້ນໄປຫາຫຼານເພິ່ນ ພີ່ນ້ອງເອີຍ. ລຳນາກໍໃສ່ເກີບໂບກໄດ໋ ພີ່ນ້ອງເອີຍ. ອັນນີ້ຜູ້ສາວຢ້ານຕີນດຳ. ບໍ່ວ່າດອກ. ຮະ? ບໍ່ວ່າ. ຢ້ານວ່າເນາະ ບ້ານລຸງບໍ່ໄດ້ໃສ່ເກີບໂບກນະ. ການເປີດຊ່ຳນີ້ລະ. ໂອ້ ອັນນີ້ ເອົ້າ ບັດຕະກ້າໂຕນີ້ຄືບໍ່ຫຼົກອອກແຫຼະ ເຮົາລຳເຂົ້າໃສ່ສະລະ. ມັນຍັງຫຼາຍຢູ່. ໂຕວ່າງໆນີ້ກໍບໍ່ໄດ້ລຳໃສ່ບໍ່? ບໍ່ດຳເນາະ. ກໍດຳ. ດຳຢູ່ເນາະ. ເອີ ດຳມາຈັກປີແລ້ວອັນນີ້ນະ? ອັນນີ້ນະ 2 ປີ. 2 ປີ. ໂດຍ ໄດ້ຈັກສອບເຮີ້ຍ ອັນສອງສາມໄຮ່ນີ້? ປີກາຍນີ້. ປີກາຍໄດ້ຈັກສອບ? ມື້ແລະໄປ 15 ເນາະ. 15 ສອບ. ໂດຍ 15. ໜ້າຕີນບ້ານ ເອົາຂີ້ງົວຂີ້ຄວາຍໃສ່ ຜຸຍທຳມະຊາດ. ນ້ອງໆ ຜູ້ແສດຜູ້ສາວອາບນ້ຳຢູ່ ນ້ຳປະປາກໍໄຫຼລົງມາ ຊ່ຳຊິງາມເຂົ້າ. ເອີ ແລ້ວມື້ເຊົ້ານີ້ບໍ່ລະນີ້ນະ? ໂດຍ. ໜ້າດິນຊາຍເດ້ນີ້ເນາະເຮີ້ຍເນາະ. ແມ່ນບໍ່ນາງ ດິນຊາຍບໍ່? ໂດຍ. ຈັກດິນ ມັນບໍ່ແຂງບໍ່ພອນ? ແຂງ ເວລາດຳ ແຕ່ຕອນຖ້າຈູດເຈັບ ມັນກໍເລັບມື. ເອີ ແຕ່ວ່າສະເອົາ. ໂດຍ ໂດຍ ເອົາ ໂອເຄ ພີ່ນ້ອງເອີຍ ອັນນີ້ກໍໜ້າແມ່ຕູ້ກັບພໍ່ຕູ້ເພິ່ນມີສ່ຳນີ້ລະ. ໂດຍ. ໂດຍ ໃສອັນວ່າເຮືອນຫຼານສາວ ໄປ ພາໄປເບິ່ງແດ່ ບໍ່ແມ່ນນ້ອງຜ້າຄວມຫົວແລ້ວບໍ່ຈັກ ອາຍ ຢາກອາຍ. ພີ່ນ້ອງເນາະ ອັນນີ້ກະອີກເຂດໜຶ່ງ. ອັນວ່າອີຫຼ້າເພິ່ນນີ້ຢູ່ກັບໃຜລະພອນ? ນ້ອງເພິ່ນນີ້ນະ. ອໍ ຫຼານ ລູກນ້າບ່າວບໍ່ ຫຼືວ່າ? ໂດຍ. ລູກນ້າບ່າວ. ໂດຍ. ອໍ ອັນນີ້ນີ້ເຮືອນນ້າບ່າວເຈົ້າເນາະຫຼະເນາະ. ໂດຍ. ລາວກໍບໍ່ຄ່ອຍຢູ່ເຮືອນນະພີ່ນ້ອງເອີຍ ອັນວ່າທາງນ້າບ່າວອີຫຼ້າພອນ ສ່ວນຫຼາຍກໍຊິນອນຢູ່ໄຮ່ແມ່ນບໍ່ນາງ? ໂດຍ. ໄຮ່ແມ່ຕູ້ ຫຼືວ່າໄຮ່ເພິ່ນເອງລະ? ໄຮ່ເພິ່ນເອງ. ໂອ້ ຕາຍ ໂດຍ ໂດຍ ເອີ ແມ່ຕະເກງຈຸດດອກແມ່. ໂດຍ ອັນນີ້ຄືຜູ້ສາວສ່ຳນ້ອຍ. ໂດຍ ເອົາ ສະບາຍດີເດີ. ໂດຍ ໄປ ພອນຂຶ້ນໄປເບິ່ງຢູ່ລະ. ອີ່ພໍ່ອີ່ແມ່ເພິ່ນ ຮະ? ເຮືອນປຽກເບິດເລີຍ. ໂດຍ. ເອີ ໂອ້ຍ ພີ່ນ້ອງ ມັນຂຶ້ນໄດ້ຢູ່ບໍ່ລະພອນ? ໂອ້ໂຫລະ ຮະ? ຕັ້ງ ບໍ່ລະ ວີລົງນີ້ກໍພໍແຮງແລ້ວພີ່ນ້ອງເອີຍລຸງ. ມັນຫັກໄດ້ແລ້ວນີ້ນີ້. ເຈົ້າຈ້າງ ເອີ ປ້າ ປຽກເບິດເລີຍ. ອັນນີ້ນີ້ຄືເວລານັ້ນພໍ່ກັບແມ່ຈະມານອນຢູ່ນີ້ບໍ່ລະ? ໂດຍ ແລ້ວລາວນອນໄຮ່ ແລ້ວເຮົາກຳລັງ ຊິເກັບ ແຕ່ວຽງ ແລ້ວວ່າຊິນອນນີ້ລະ ມັນປຽກເລີຍ. ເອີ ໂອ້ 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 ຂະຫຍັບໄປອີກແດ່ລະ ຂະຫຍັບໄປອີກແດ່ໜ້ອຍໜຶ່ງ. ພາກັນວີລົງນີ້ກໍພໍແຮງແລ້ວເຮົາ. ໂອ້ ບໍ່ ພີ້ແຫຼະ ນັ່ງພີ້ດະ ນັ່ງພີ້ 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 ນັ່ງພີ້. ເອີ ນັ່ງຝັ່ງນີ້ ມັນ ຢ່າເຮັດນະພອນ ຢ່າເຮັດນະເຮີ້ຍ. ບໍ່ ມັນດັງໝົດເລີຍ. ໂອ້ ໂດຍ ໂດຍ ອັນນີ້ນີ້ຄືເຮືອນນ້າບ່າວໂຕກັບເມຍເພິ່ນຢູ່ນີ້ເນາະຫຼະເນາະ. ໂດຍ. ຕອນນີ້ເພິ່ນນອນໄຮ່. ສ່ວນຫຼາຍເຂົາເຈົ້ານອນໄຮ່ ຕົກໜ້ານາມາແລ້ວເນາະ. ໂດຍ ແຕ່ເກົ່າລາວກໍນອນນີ້ລະ. ເອີ ອີຫຼ້າຊື່ຫຍັງກໍລະ? ຊື່ນ້ອງພັນ. ໂດຍ. ເອົາໄມ້ໃສ່ໃຫ້ອັນນ້ອງເພິ່ນແດ່. ໂດຍ ອັນນີ້ນີ້ຄືຫາແຕ່ມາແຕ່ວຽງ. ໂດຍ. ອໍ ໄປເຮັດຫຍັງລະຢູ່ພຸ້ນ? ເຮັດວຽກຫາເງິນ. ເອີ ແມ່ນ ເຮັດວຽກກໍຕ້ອງຫາເງິນເລີຍແຫຼະ. ໂດຍ. ວຽກທີ່ອີຫຼ້າເຮັດຫັ້ນນະລູກ ໄປເຮັດຢູ່ວຽງແມ່ບ້ານລ້ຽງນ້ອງ ຫຼືວ່າອີຫຍັງ? ບໍ່ ເຮົາເຮັດວຽກຮ້ານອາຫານ. ອໍ ຢູ່ຮ້ານອາຫານ. ນ້ອງພັນນີ້ອາຍຸຈັກປີແລ້ວລະ? 14 ປີ. 14 ເກີດປີ 2010 ເນາະ ບໍ່ແມ່ນ ເກີດປີ 2011. ໂດຍ ກໍ 14 ປີພໍດີ. ກະຊິແມ່ນຢູ່ດອກ ໂຕນ້ອງເພິ່ນຍັງເປັນສາວສ່ຳນ້ອຍ ກຳລັງຂຶ້ນໃໝ່ ພີ່ນ້ອງເອີຍ. ບັດທີນີ້ນີ້ກັບມາແຕ່ວຽງນີ້ກໍຄື ບໍ່ໄດ້ນອນນຳແມ່ຕູ້ ບໍ່ໄດ້ນອນນຳຍ່າບໍ່ລູກຫຼານ ຫຼືວ່າຊິມານອນພີ້ ຫຼືນອນນຳຍ່າ? ເຮົາວ່າຊິນອນນີ້ແລ້ວ ເຮືອນແບບມັນປຽກເບິດແລ້ວ ເຮົາຂຶ້ນໄປນອນຢູ່ເຮືອນແມ່ຕູ້. ອໍ ແມ່ນຢູ່ດອກເນາະ ເພາະວ່າຢູ່ນີ້ມັນປຽກແລ້ວ ມັນປຽກແລ້ວ ກະອີກຢ່າງກະຄືນ້ອງຢູ່ຜູ້ດຽວ. ໂດຍ. ແລ້ວກະມັນຄ່ອນຂ້າງຊິບໍ່ປອດໄພປານໃດພີ່ນ້ອງເອີຍ ເພາະວ່າເຮືອນກະຍາມກາງຄ່ຳກາງຄືນ ຍາມບໍ່ລະວັງນີ້ກະຂາຫຼຸດລົງໄປນີ້ກະໄດ້ແຜສ່ຳນ້ອງພອນ ອັນວ່າຂອງຫົວລົ້ມມື້ນັ້ນແລ້ວພີ່ນ້ອງເອີຍ. ເຈັບແຂນສອງມື. ກະລຸງຍັງເວົ້າຢູ່ວ່າເຈັບ ກິນຢາແກ້ປວດໄວ້ແດ່ເດີ ກະຍັງວ່າຢູ່ ແກ້ຊ້ຳ. ອີຫຼ້າໄປຢູ່ວຽງໄດ້ຈັກເດືອນລູກ? ໄດ້ 5-6 ເດືອນແລ້ວ. ອໍ 5-6 ເດືອນແລ້ວ. ອໍ ແມ່ນບໍ່? ຫາກໍປະມາໃຫ້ເດືອນຫຼາຍແລ້ວ. ຮອດ 5-6 ເດືອນ ຫຼືບໍ່ຮອດ? ເອົາ ເຂົາເວລາເຮົາໄປແຕ່ເດືອນນັ້ນເດ້ ແລ້ວ ເດືອນໃດກໍ? ເຮົາໄປແຕ່ເດືອນ 8 ແຕ່ປີນັ້ນນະ ແລ້ວເຮົາເມືອເດືອນ 5 ແລ້ວກັບຄືນອີກ ແລ້ວກໍຢູ່ອີກ 2 ເດືອນນະ. ອໍ ໂດຍໆ ໄປໃໝ່ນີ້ໄດ້ 2 ເດືອນ. ໂດຍ. ຕະກີ້ນະໄປແຕ່ເດືອນ 8 ແຕ່ປີທີ່ແລ້ວ ແລ້ວກັບມາເດືອນ 5 ໝົດສົງການເມື່ອກີ້ນີ້. ໂດຍ. ແລ້ວກໍໄປໃໝ່ເນາະ. ອໍ ກໍເວົ້າງ່າຍໆ ກະໃຊ້ຊີວິດຢູ່ວຽງກະ ໂອ້ ຫຼາຍເດືອນເຕີບຢູ່ດອກ 6 7 8 ເດືອນ. ເຄີຍໄປຢູ່ນຳກັນຢູ່ບໍ່ນີ້ລະ? ບໍ່ໄດ້ໄປຢູ່ນຳກັນ. ຜູ້ນີ້ໄປວຽງ ໄປລ້ຽງນ້ອງ. ໂດຍ. ນ້ຳຕາພັງຍາວໆ. ເປັນແມ່ບ້ານ. ເຮັດຮ້ານອາຫານ ເປັນເດັກເສີບຊີ້ເນາະ. ໂດຍ. ເຮັດແນວຢູ່ແນວກິນຊີ້ນັ້ນລະເນາະ. ມາແຕ່ວຽງໃໝ່ນີ້ ເງິນຕິດໂຕມາເທົ່າໃດລະເຮີ້ຍ? ບໍ່ມີ ມີແຕ່ຊື້ເຂົ້າເບິດເລີຍ. ເອົາໄປໄດ້ເດືອນໜຶ່ງເທົ່າໃດລູກ? ເດືອນໜຶ່ງ 2 ລ້ານ. ເດືອນລະ 2 ລ້ານກີບ. ແລ້ວເຮົາຊື້ເຂົ້າເບິດເລີຍ ບໍ່ມີເຂົ້າກິນນະ. ເວົ້າງ່າຍກໍຄືໄປຢູ່ພຸ້ນແຫຼະ ກະຄ່າຊື້ຢູ່ຊື້ກິນ. ໂດຍ. ເວົ້າງ່າຍກໍບາງເທື່ອກໍຊື້ເສື້ອຜ້າແດ່ເນາະ ແນວເປັນຜູ້ສາວພີ່ນ້ອງເອີຍ ແນວແຕ່ງໜ້າແຕ່ງຕານີ້ແຫຼະ. ບໍ່ຄືອັນນີ້ເດ້ນະ ເບິ່ງນີ້ ໂອ້ ງາມຢູ່ເລີຍເນາະ ບໍ່ໄດ້ແຕ່ງກັນເນາະ. ກໍອໍຄືກັນຢູ່ເດ້ລະ. ບໍ່ໄດ້ຊື້. ຄືທີ່ຢູ່ນີ້ນີ້ ຄືພໍ່ກັບແມ່ນ້ອງແທ້ໆເລີຍບໍ່ ຫຼືວ່າແນວໃດລະ ເຮືອນຫຼັງນີ້ນີ້? ແມ່ນາ. ແມ່ນາ ເຮົາຢູ່ນຳແມ່ນາ. ອໍ ຄືພໍ່ກັບແມ່ເຈົ້ານັ້ນແຍກທາງກັນ. ໂດຍ. ພໍ່ກັບແມ່ແຍກທາງແລ້ວ ໂຕມາຢູ່ນຳພໍ່. ໂດຍ. ພໍ່ກັບແມ່ໂຕແທ້ໆນີ້ ຕອນທີ່ເພິ່ນຢູ່ນຳກັນ ມີນ້ອງຈັກຄົນລູກລະ? ມີສອງຄົນ. ມີເຈົ້າ ແລ້ວກໍມີນ້ອງບໍ? ໂດຍ. ແລະນ້ອງໄດ້ໄປຢູ່ໃສບັດນີ້? ລາວຢູ່ບ້ານສັງແລໂຄກ. ສອງຄົນຫຼືສາມຄົນ? ສອງ. ສາມກັນໄໝ? ສາມ ສາມ. ນ້ອງເຂົ້າໃຈວ່າລາວນະມີນ້ອງສອງຄົນ ອີ່ຫຍັງຊີ້ນັ້ນລະ ບໍ່ໄດ້ລວມຕົວເອງຫັ້ນນະ. ກໍເວົ້າງ່າຍວ່າມີພີ່ນ້ອງກັນສາມຄົນເນາະ. ໂດຍ. ແລະນ້ອງສອງຄົນນະໄປຢູ່ນຳແມ່ ຢູ່ບ້ານໃດກໍລູກ? ສັງແລໂຄກ. ຢູ່ທາງໃດພອນລະ? ບ້ານສັງແລໂຄກກໍຢູ່ທາງນີ້. ຢູ່ທາງຢາງບໍ່? ໂດຍ. ຕ້ອງມີດອກທາງເຂົ້າ ທາງ ມັນມີເຂົາຂຽນປ້າຍວ່າບ້ານສັງແລໂຄກນະ. ທາງດຳຫັ້ນເດ້. ອໍ ບ້ານສັງແລໂຄກ. ໂດຍ. ບ້ານສ້າງແລໂຄກບໍ່ລະ ແມ່ນບໍ່? ສ້າງແລ. ບ້ານສ້າງແລ. ໂດຍ. ອໍ ບ້ານສ້າງແລໂຄກ. ໂດຍ. ມີນ້ອງແບບທາງແມ່ເພິ່ນ ເພິ່ນຍັງບໍ່ທັນເອົາຄົວຕິ? ທາງແມ່ເຈົ້າ ອັນທີ່ເລີກລາກັບພໍ່ເຈົ້ານີ້ ຍັງບໍ່ໄດ້ສ້າງຄອບຄົວໃໝ່ບໍ່ລູກ? ບໍ່ ແມ່ຂ້ອຍຍັງບໍ່ໄດ້ສ້າງຄອບຄົວໃໝ່. ແລ້ວບັດທີນີ້ ການເປັນຢູ່ທາງນ້ອງເຈົ້າ ແລ້ວກໍແມ່ ເຮືອນຊານບ້ານຊ່ອງເພິ່ນປະມານໃດ? ບໍ່ ເຮົາແບບເຮົາບໍ່ເຄີຍໄປປານໃດອະ ເຮົາໄປແບບເທື່ອດຽວ ແລ້ວເຫັນລາວຢູ່ເຮືອນຫຼັງນ້ອຍໆ ແມ່ຂ້ອຍອະ. ຫຼັງຊ່ຳບໍ່ນີ້ລູກ? ຊ່ຳນີ້ແຫຼະ. ຢູ່ກັບນ້ອງເຈົ້າຫັ້ນນະ? ໂດຍ ເພາະວ່າເຮົາບໍ່ຄ່ອຍໄປນຳແມ່ເຮົາປານໃດ. ເວົ້າງ່າຍໆວ່າຄືເຈົ້ານີ້ ພໍ່ເອົາມາລ້ຽງ. ໂດຍ. ຄືມາຢູ່ກັບຍ່າເນາະລະເນາະ. ໂດຍ. ແລ້ວກໍຄືບໍ່ໄດ້ຄ່ອຍເມືອບ້ານນຳແມ່ ຄິດຮອດຢູ່ບໍ່? ຄິດຮອດແຫຼະ. ຄິດຮອດຢູ່ ເວົ້າແລ້ວໄຫ້ລະບາດທີນີ້. ຄືເມື່ອເຫັນສະພາບແບບນັ້ນແລ້ວກໍບໍ່ໄດ້ຄ່ອຍໄດ້ເມືອ ແຕ່ດົນໆເມືອເທື່ອ. ໂດຍ. ແຕ່ວ່າຄິດໄປແລ້ວກໍນ້ຳຕາຢາກໄຫຼ. ເຈີຈ້າງຄ່າຍາມກິນຫຍັງກະ ແບບວ່າຄືນ້ອງເພິ່ນເວົ້າດ້ວຍການຈາກລານະ ພີ່ນ້ອງເອີຍ ແຕ່ວ່ານ້ອງນະຖືກພໍ່ເອົາມາລ້ຽງໃຫ້ຢູ່ນຳປູ່ນຳຍ່າເນາະ ລອຍເນາະ. ໂດຍ. ແລ້ວກະນ້ອງ ຈັກປີລູກຈະມາຢູ່ນຳປູ່ນຳຍ່າລູກລະ? ພໍ່ຂ້ອຍລ້ຽງຫັ້ນແຕ່ປະມານ 5 ປີແລ້ວ. ນ້ອງເຈົ້າ ອັນວ່າແມ່ຍິງຜູ້ຊາຍຢູ່ພຸ້ນ? ມີຜູ້ຍິງຄົນໜຶ່ງ ແລະ ຜູ້ຊາຍຄົນໜຶ່ງ. ອໍ ເວົ້າງ່າຍມີຍິງສອງຜູ້ຊາຍໜຶ່ງເນາະ ຄອບຄົວໂຕເນາະ. ໂດຍ. ແລ້ວເປັນແນວໃດໂຕຄືບໍ່ເລືອກຊິເມືອຢູ່ນຳແມ່ກັບນ້ອງ? ເຮົາເລືອກທາງພໍ່ ເພາະວ່າເຮົາເຄີຍຢູ່ນຳພໍ່ແລ້ວບໍ່ຢາກເມືອນຳແມ່. ລາວຖາມວ່າເມືອບໍ່? ເຮົາວ່າບໍ່ຢາກເມືອ. ອໍ ຕອນນັ້ນເນາະ. ໂດຍ. ແຕ່ວ່າດູໂຕນນ້ອງສອງຄົນ ດູໂຕນແມ່. ໂດຍ. ທາງແມ່ເພິ່ນກໍໄປຮັບຈ້າງຊື້ເຂົ້າ ເຮັດ ຊື້ເຂົ້າ. ໃຜ? ແມ່ຂ້ອຍນີ້. ຕອນນີ້ນະບໍ່ລະ? ໂດຍ. ແຕ່ວ່າເຈົ້າພໍຮູ້ຢູ່ເນາະວ່າແມ່ເຈົ້າເຮັດຫຍັງ ກໍພໍຮູ້ຢູ່ ແຕ່ວ່າຫັ້ນບໍ່ໄດ້ເມືອໃກ້. ໂດຍ. ແຕ່ເວົ້າເຖິງຊີ້ກໍນ້ຳຕາໄຫຼ ດູໂຕນຄວາມລຳບາກ. ເອົາແບບວ່າຄືເຮົາມີໂອກາດໄດ້ມາບ້ານຊີ້ແລ້ວ ກໍໄດ້ໄປຢ້ຽມເພິ່ນຢູ່ບໍ່ລູກລະ? ເຮົາຢ້ຽມແບບເທື່ອໜຶ່ງສອງເທື່ອແລ້ວ ບໍ່ໄດ້ໄປຢາມເຂົາເລີຍ ເພາະວ່າເຮົາບໍ່ມີລົດໄປ ແລ້ວຊິຍ່າງໄປຜູ້ດຽວກໍບໍ່ມີລົດ ແລ້ວເຮົາບໍ່ຫັນຍ່າງ. ອໍ ເວົ້າງ່າຍໆຄືຫຼານບໍ່ມີລົດໄປເນາະ ແລ້ວກໍຊິຍ່າງໄປຢ້ຽມກໍບໍ່ແມ່ນ ມັນໄກ ແລ້ວກໍຄ່ອນຂ້າງຊິລຳບາກຫັ້ນແຫຼະພີ່ນ້ອງເອີຍ ການສັນຈອນ ກໍຄືອີ່ຫຼ້າເພິ່ນແຍກທາງກັບນ້ອງກັບແມ່ ແລະ ເລືອກມາຢູ່ນຳປູ່ນຳຍ່າ ຢູ່ກັບນ້າບ່າວຂອງນ້ອງພອນ. ຕອນທີ່ອີ່ຫຼ້າຍັງນ້ອຍໆນີ້ ມານອນຢູ່ພີ້ບໍ່ລູກ? ໂດຍ. ມານອນຢູ່ນີ້ເນາະ. ອັນນີ້ນີ້ຄືເຮືອນພໍ່ເຈົ້າກັບແມ່ໃໝ່ເຈົ້າຢູ່ ປຸກຢູ່? ໂດຍ. ແຕ່ສ່ວນຫຼາຍເພິ່ນບໍ່ໄດ້ຢູ່ນີ້ແມ່ນບໍ່ນະ? ໄດ້. ນ້າບ່າວເຈົ້າກັບນ້າສາວເພິ່ນໄປ ເພິ່ນນອນນີ້ຢູ່ນີ້ ນອນຢູ່ນີ້ຄືກັນ. ໂດຍ. ແຕ່ວ່າອັນນີ້ຊ່ວງເພິ່ນ ເຮັດ ນອນ ເຮັດໄຮ່. ໂດຍ ກໍເລີຍນອນ. ໂດຍ ໂດຍ. ສາເຫດທີ່ແບບວ່າອີ່ຫຼ້າຕັດສິນໃຈອອກໄປທຳງານຢູ່ວຽງນີ້ ຫຼັກໆນີ້ຄືຢາກໄດ້ຫຍັງລູກລະ ແບບເຈົ້າຈຶ່ງໄປແບບອັນນີ້? ເຮົາຢາກໄດ້ແບບບໍ່ມີເງິນຊື້ເຂົ້າກິນ ແລ້ວພໍ່ກໍບໍ່ມີ ເຮັດໄຮ່ກໍບໍ່ຄ່ອຍໄດ້ປານໃດ ແລ້ວພໍ່ບອກວ່າ ເຈົ້າຊິໄປວຽງກໍໄປ ບໍ່ມີເຂົ້າກິນ ແລ້ວເຮົາກໍໄປ. ເວົ້າງ່າຍໆກໍຄືສາເຫດກໍຄືເຮົາໄປເພື່ອວ່າຫາເງິນມາໃຫ້ທາງປູ່ທາງຍ່າທາງພໍ່ຊື້ເຂົ້າ. ໂດຍ. ຄືກັນກັບອີ່ຫຼ້າພອນຕອນນັ້ນເນາະຫຼານເນາະ. ໂດຍ. ເວົ້າງ່າຍໆວ່າຄືຄອບຄົວຊຸມໂຕນີ້ກໍອາໄສເຮັດໄຮ່ ແລ້ວກໍເຮັດນາຂ້າງ ໂດຍ ນ້ອຍໆນີ້. ໂດຍ. ເດັກນາແມ່ຕູ້ທຳສອງໄຮ່. ນາແມ່ຕູ້ສອງໄຮ່ ໄຮ່ກໍໄຮ່ນ້ຳຮ່ອງຊ້ຳເດ້ພີ່ນ້ອງເອີຍ ເວລາຝົນຕົກແຮງໆ ແລ້ວນ້ຳໄຫຼເນາະຫຼານເນາະ. ໂດຍ. ມັນກໍບໍ່ຄ່ອຍງາມປານໃດ. ຖ້າຝົນບໍ່ຕົກກໍບໍ່ມີສັກເອົາ ນ້ຳບໍ່ຢູ່. ໂດຍ. ນາກໍນາຕິດຫ້ວຍ. ແບບທາງອ້າຍເພິ່ນຖາມ ນາຕີນບ້ານເປັນຫຍັງຄືບໍ່ມີນ້ຳ? ໂອ້ ນາຕີນບ້ານເພິ່ນມີນ້ຳ ນາຕີນບ້ານໂຕສັກ. ບຸນເພິ່ນບຸນໂຕເນາະນາງເນາະ. ໂດຍ ວາສະໜາ. ບາງເທື່ອມັນສະຖານທີ່ໃກ້ກັນຢູ່ ແຕ່ວ່າມັນຄົນລະຢ່າງກັນພີ່ນ້ອງເອີຍ. ອັນນີ້ກໍຄືນ້ອງຕັດສິນໃຈອອກຈາກບ້ານ ແລ້ວກໍໄປຫາເງິນຢູ່ວຽງ. ໄປແລ້ວໄປເປັນເດັກເສີບເລີຍບໍ່ລູກລະ ຫຼືວ່າໄປເປັນຫຍັງກ່ອນຕອນນັ້ນ? ເປັນເດັກເສີບ. ອໍ ວ່າງ່າຍຄືໄປຢູ່ຮ້ານອາຫານເລີຍ. ໄປນຳໝູ່ບໍ່ລູກ ຫຼືວ່າໄປນຳໃຜ? ເຮົາໄປນຳໝູ່. ຄັ້ງແລກເຮົາໄປນຳໝູ່ ແລະ ເຮົາເຄີຍໄປແລ້ວກໍໄປຜູ້ດຽວ. ໄປເອງເນາະ. ໂດຍ. ອໍ ວ່າງ່າຍກໍຄືຕອນແລກໆກໍໄປນຳໝູ່ກ່ອນ. ພໍເຮົາລຶ້ງທາງໄປທາງມາ ເຮົາມີໝ່ອງຢູ່ໝ່ອງເຊົາ ແລ້ວກະໄປຜູ້ດຽວ ລຸຍດຽວເລີຍ. ໄປແຕ່ອາຍຸ 13 ໂດຍ 13 ແມ່ນບໍ່ລະຕອນນັ້ນ? ໂດຍ. ເພາະວ່ານ້ອງເກີດປີ 2011 ອາຍຸ 14 ປີ ໝາຍຄວາມວ່າຕ້ອງໄປແຕ່ອາຍຸ 13 ປີ ກໍຕ້ອງດີ້ນລົນກະເສືອກກະສົນໄປ. ອັນນີ້ຄືແບບວ່າທາງແມ່ຕູ້ກັບພໍ່ຕູ້ເນາະ ສ່ວນຫຼາຍຊິ ໂດຍ ຊິລ້ຽງແມ່ນບໍ່ລະ? ໂດຍ. ຄືພໍ່ໃໝ່ກັບແມ່ໃໝ່ເພິ່ນນີ້ ເພິ່ນສ້າງຄອບຄົວໃໝ່ແລ້ວກະບໍ່ຄ່ອຍຖືກກັນປານໃດເນາະ. ໂດຍ. ເພິ່ນດີນຳຢູ່ບໍ່ເຮີ້ຍ? ແມ່ໃໝ່ນະ. ດີນຳຄື ຄືກັນແຫຼະ. ດີຢູ່ເປັນບາງເທື່ອ ຮ້າຍກໍເປັນບາງທີຄືກັນ. ເຮົາພໍເຂົ້າໃຈຢູ່ຕົວນີ້ກໍໄດ້ພີ່ນ້ອງເອີຍ ຕົວນີ້ ເພາະວ່າແມ່ນ້າກັບລູກລ້ຽງນີ້ກໍບໍ່ຄ່ອຍໂອເຄປານໃດ ຫຼືວ່າພໍ່ນ້າກັບລູກນ້າກໍບໍ່ຄ່ອຍໂອເຄປານໃດ ເພາະວ່າມັນເລື່ອງສາຍເລືອດເນາະນາງເນາະ. ໂດຍ. ບາງເທື່ອກໍມັນບໍ່ແມ່ນສາຍເລືອດ ບໍ່ແມ່ນອັນນີ້ ເພິ່ນກໍອາດຊິບໍ່ໄດ້ມີຄວາມຜູກພັນ ໂດຍສະເພາະທີ່ແບບຄັນເພິ່ນມີລູກໃໝ່ກັບພໍ່ເຮົາອີກແຮງລຳບາກເນາະເຮີ້ຍ ແມ່ນບໍ່? ໂດຍ. ມີສ່ວນບໍ່? ໜ້າຈະມີ ແບບທາງນ້າສາວເພິ່ນ ເພິ່ນກໍມີລູກຜົວເກົ່າ ລາວກໍ ອໍ ສີ່ຄົນ ມີລູກຕິດມາສີ່ຄົນ. ໂດຍ. ລາວກໍມານອນຢູ່ພີ້ບໍ່? ລູກເພິ່ນນະ? ບໍ່. ເຂົາເຈົ້າຈະມາຊ່ອຍເຮັດວຽກນີ້. ມາຊ່ອຍເຮັດວຽກ. ແຕ່ມາທ່ຽວນີ້ຍັງບໍ່ທັນໄປຢ້ຽມແມ່ເຈົ້າບໍ່? ບໍ່ ເຮົາບໍ່ໄດ້ໄປຢ້ຽມເລີຍ ເພາະວ່າບໍ່ມີລົດໄປ ແລ້ວກໍເຮົາຊິຍ່າງຜູ້ດຽວ ເຮົາກໍບໍ່ຫັນໄປ. ສົມມຸດວ່າລຸງມາແຕ່ເຊໂປນ ຄັນຢາກໄປກໍພາກັນໄປກໍໄດ້ ໄປຢ້ຽມເບິ່ງນ້ອງໆເພິ່ນ ພີ່ນ້ອງ ພາອີ່ຫຼ້າເພິ່ນໄປຢ້ຽມແມ່. ໂດຍ. ເນາະ ໄປນຳກັນກັບນ້ອງພອນກັບອີ່ຫຼ້າເພິ່ນ. ຊື່ຫຍັງເກາະລະ? ຊື່ພັນ. ນ້ອງພັນ ພອນພັນ ຂ້ອງໆກັນຢູ່ເລີຍແຫຼະເນາະ. ອັນນີ້ນີ້ໝາຍຄວາມວ່າແມ່ເຖົ້າໂຕກັບອີ່ຫຼ້າເພິ່ນນີ້ລ້ຽງຊຸໂຕມາຄູ່ກັນເລີຍເດ້ນີ້ເນາະ. ໂດຍ. ເວົ້າງ່າຍວ່າປາກກັດຕີນຖີບມານຳກັນເລີຍ. ສ່ວນຫຼາຍນີ້ຄືພອນກໍມາຢູ່ເຮືອນແມ່ຕູ້ເນາະ ຫຼັກໆຫັ້ນນະ. ນ້ອງກໍຢູ່ເຮືອນແມ່ຕູ້ຄືກັນ. ໂດຍ. ແຕ່ວ່າ ຕອນແລກໆຫັ້ນ ຕອນພໍ່ນ້ອງບໍ່ທັນເສຍຫັ້ນກໍຢູ່ນຳແມ່. ເຈົ້ານະບໍ? ໂດຍ. ບັດພໍ່ເສຍ ແລ້ວກໍ ຢູ່ນຳແມ່ຕູ້ເລີຍ. ຄືແມ່ລ້ຽງລູກຜູ້ດຽວແລ້ວມັນບໍ່ໄຫວ. ໂດຍ. ຄືວ່າແບບຄືມື້ທາງແມ່ເພິ່ນເອົາຜົວໃໝ່ກໍແບບເບິ່ງກໍບໍ່ຄືກັບທາງພໍ່ເກົ່າ ແຕ່ເຮົາ ມັນຄວາມຮູ້ສຶກເຮົາມັນບໍ່ໂອເຄ. ໂດຍ. ມັນຮູ້ສຶກເຮົາມັນຕ່າງກັນ. ແບບເຫັນທາງພໍ່ໜ້າແລ້ວຄິດແບບຮອດແບບທາງພໍ່ເກົ່າເພິ່ນບໍ່ໄດ້ກິນແຮງກິນຫຍັງ ຄິດຮອດ. ອໍ ເປັນພໍ່ໃຫຍ່ແລ້ວກໍຄິດຮອດ. ເວົ້າງ່າຍວ່າຄືພໍ່ເຮົາ ພໍ່ແທ້ໆເຮົາ ຄືຊຸມລູກໃຫຍ່ເບິດແລ້ວ ບັດພໍ່ຕາຍຈາກ. ໂດຍ. ຍັງບໍ່ທັນໄດ້ກິນເຫື່ອກິນແຮງລູກອີ່ຫຍັງຊີ້ເນາະ. ບໍ່ໄດ້ກິນຈັກຄົນເລີຍ. ແຕ່ວ່າຄືຕອນນັ້ນນີ້ຄືແບບວ່າພໍ່ລ້ຽງເຮົາມາຕອນຍັງນ້ອຍໆ ຕອນຍັງກະບຽດກະສຽນຢູ່ນະ ເພິ່ນລຳບາກ. ໂດຍ. ພໍເຮົາເລີ່ມໃຫຍ່ແລ້ວ ເລີ່ມຊິຫາເຮັດວຽກເຮັດງານ ຊ່ອຍວຽກຊ່ອຍງານໄດ້ ບັດເພິ່ນບັດຕາຍຈາກ ແລ້ວເຮົາກໍເລີຍແບບວ່າຄິດແບບວ່າ ຄັນສົມມຸດວ່າຄືເຮົາໃຫຍ່ແລ້ວ ບັດສົມມຸດພໍ່ໜ້າ ບັດເພິ່ນບໍ່ໄດ້ແມ່ນພໍ່ເຮົາ ແຕ່ວ່າເຮົາເຮັດວຽກເຮັດງານ ເພິ່ນບັດ ໂດຍ ກໍໄດ້ກິນແຮງກິນ ເວົ້າງ່າຍຊະ ມັນກໍໄດ້ມີຄວາມຄິດແບບ ມັນບໍ່ຄ່ອຍສະບາຍໃຈ. ໂດຍ. ກໍເລີຍຫັນມາຢູ່ເຮືອນແມ່ຕູ້. ທາງພໍ່ເພິ່ນບໍ່ໄດ້ກິນແຮງລູກຈັກຄົນ ເພິ່ນເສຍຊີວິດ ເພິ່ນເປັນປອດ. ຄິດຮອດເພິ່ນຢູ່. ຈັກປີແລ້ວລະ? ຫຼາຍປີແລ້ວ ທາງນ້ອງຜູ້ຫຼາຍກໍໄດ້ 6 ປີ 7 ປີແລ້ວ. ຜູ້ນ້ອຍໆນະເນາະ. ໂດຍ. ລາວເສຍຕັ້ງແຕ່ນ້ອງໂຕຍັງນ້ອຍໆພຸ້ນບໍ່ລະ? ໂດຍ ແຕ່ປະມານບໍ່ຮອດເດືອນຊ້ຳ. ອໍ ທີ່ນ້ອງໂຕເກີດມານະຍັງບໍ່ຮອດເດືອນ. ໂດຍ. ພໍ່ເຈົ້າກໍເສຍ. ໂດຍ. ອັນອີ່ຫຼ້າເຮັດຫຍັງເປັນແດ່ລູກ? ເຮັດຫຍັງອະ? ເຮັດໄຮ່ ເຮັດສວນ ເຮັດນາ ຫຍັງຊີ້ ເຮັດເປັນບໍ່? ເປັນ. ໜຶ້ງເຂົ້າໜຶ້ງນ້ຳ. ໂດຍ. ໄດ້ເບິດເນາະ ເຮັດແນວຢູ່ແນວກິນໄດ້ຄືກັນ. ໂດຍ. ແຊບຢູ່ບໍ່ລະ? ຮະ? ບໍ່ພອນ ຍັງບໍ່ຮູ້ລາວວ່າຊິແຊບຢູ່. ຈັກບໍ່ຮູ້ຄືກັນເນາະ ກິນຕາມມີຕາມເກີດເດ້ເນາະນາງເນາະ. ໂດຍ. ໃສ່ຊູລົດ ໃສ່ເກືອແປ້ງນົວນີ້ກໍຄືໂອເຄແລ້ວລະ. ຢາກເມືອຢ້ຽມຢູ່ແມ່ເນາະ. ໂດຍ. ຢາກເມືອ ແຕ່ວ່າບໍ່ໄດ້ມີລົດ ກໍເລີຍບໍ່ໄດ້ເມືອ. ລຸງຖາມເຖິງແມ່ເພິ່ນ ນ້ຳຕາພັງຍາວໆ ເມື່ອເຫັນເພິ່ນແລ້ວ ຄືແບບວ່າເຮົາຮູ້ສຶກແບບວ່າເສຍໃຈແມ່ນບໍ່ນາງ? ແບບວ່າເພິ່ນທຸກແມ່ນບໍ່? ໂດຍ. ອໍ. ແຕ່ຕອນນີ້ຈັກເຂົາກິນຢູ່ເປັນຈັ່ງໃດລະ ເຮົາກໍຍັງບໍ່ຮູ້. ເວົ້າງ່າຍວ່າ ຄືຕອນນີ້ອີ່ຫຼ້າກໍຍັງບໍ່ຮູ້ວ່າແມ່ ຄວາມເປັນຢູ່ເພິ່ນເປັນແບບໃດ ເພິ່ນກິນຫຍັງ ເຮັດແນວໃດຢູ່ ນ້ອງມີເສື້ອຜ້າໃສ່ບໍ່ ອີ່ຫຍັງຊີ້ເນາະຫຼະເນາະ ມັນຄິດຫຼາຍຢ່າງຫຼາຍແນວ. ໂດຍ. ສ່ວນຫຼາຍກໍຄິດຮອດຢູ່ແມ່ ແຕ່ແມ່ບອກໃຫ້ໄປຫາ ແລ້ວເຮົາວ່າບໍ່ຫັນໄປຜູ້ດຽວ. ໂດຍ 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 ຄືແມ່ເຈົ້າບອກໃຫ້ໄປຫາຢູ່ເນາະ. ໂດຍ ລາວກໍ າງທີກໍລາວກໍໃຫ້ຂ້ອຍຢູ່ນັ້ນ ແຕ່ຂ້ອຍວ່າບໍ່ຢາກຢູ່ ເຄີຍຢູ່ແລ້ວແບບມັນບໍ່ຄ່ອຍມ່ວນປານໃດອະ. ເອົາ ເວົ້າງ່າຍໆ ຄືເຮົາຢູ່ແລ້ວມັນບໍ່ຄືຢູ່ກັບປູ່ກັບຍ່າ. ໂດຍ ບໍ່ຄືຢູ່ກັບພໍ່. ເວົ້າງ່າຍວ່າ ຄືນ້ອງເພິ່ນຖືກປູ່ຖືກຍ່າລ້ຽງມາແຕ່ນ້ອຍ ແລະ ມີຄວາມຜູກພັນຢູ່ທາງນີ້. ໂດຍ. ແລະ ເມືອຢູ່ນຳແມ່ນຳນ້ອງກະດູຕົນຢູ່ ແຕ່ວ່າມັນຢູ່ບໍ່ໄດ້ຊີ້ເນາະຫຼະເນາະ. ຄືພໍ່ກັບແມ່ນ້ອງແຍກທາງນະ ຄືແບບວ່າເພິ່ນໃຫ້ເຮົາເລືອກບໍ່ ຫຼືວ່າເພິ່ນແຍກເຮົາເອງ ຫຼືວ່າແນວໃດລູກ? ບໍ່ ເຂົາບໍ່ໄດ້ໃຫ້ຂ້ອຍເລືອກ ແຕ່ເຮົາແບບເຮົາເລືອກເອງ ເພາະວ່າເຄີຍຢູ່ນຳພໍ່ຕູ້ແມ່ຍ່າ ແລ້ວກໍ ມັນສະບາຍໃຈ ມັນສະບາຍໃຈ ແລ້ວເຮົາກໍ ເວົ້າງ່າຍວ່າເຮົາຮັກເພິ່ນ. ໂດຍ. ເວົ້າງ່າຍກໍແມ່ກໍຮັກຢູ່ ແຕ່ວ່າບໍ່ຢາກຈາກ. ຄັນສົມມຸດວ່າເຮົາໄປຢູ່ນຳແມ່ເບິດສາມຄົນ ມັນແຮ່ງຊິລຳບາກເນາະ. ແຮ່ງຊິລຳບາກແຫຼະ ເພາະວ່າຄົນທາງແມ່ກໍມີແຕ່ຜູ້ຊາຍບັກຫຼາຍໆ. ທາງພີ່ນ້ອງຄອບຄົວແມ່ເຈົ້ານະເນາະ. ໂດຍ. ແລ້ວບັດທີນີ້ແຫຼະ ມັນຢູ່ກັນຫຼາຍຄົນ ແລ້ວຄືຕອນນີ້ນີ້ແມ່ເຈົ້າແຍກອອກມາປຸກກະຕູບນ້ອຍຢູ່ບໍ່ ຫຼືວ່າແນວໃດລູກ? ເຮົາກໍຍັງ ບໍ່ໝັ້ນໃຈ ບໍ່ໝັ້ນໃຈແລ້ວ ເພາະວ່າເຮົາບໍ່ເຄີຍໄປແລ້ວ. ບໍ່ໄດ້ໄປແຕ່ເຫິງແລ້ວ ຈັກປີແລ້ວບໍ່ໄດ້ໄປ? ເຮົາບໍ່ໄດ້ໄປ ປະມານ ເຮົາກໍຮູ້ແຫຼະ ເຮົາໄປແຕ່ເດືອນ 2 ອັນນັ້ນແລ້ວ ບໍ່ໄດ້ໄປເລີຍ. ຫຍັງພອນ ນີ້ນ້ອງພອນງົງພີ່ນ້ອງເອີຍ. ເອົາ ເວົ້າງ່າຍຄືນ້ອງເພິ່ນບໍ່ໄດ້ໄປແຕ່ເຫິງແລ້ວ. ໂດຍ. ແລ້ວເຮົາກໍຍັງບໍ່ຮູ້ວ່າ ຫຼັງຈາກທີ່ເຮົາໄປນະ ກັບມານີ້ ບໍ່ຮູ້ວ່າການເປັນຢູ່ເພິ່ນເປັນແບບໃດ. ໂດຍ. ນ້ອງຊິເວົ້າແບບນີ້ ແຕ່ນ້ອງອະທິບາຍບໍ່ເປັນ. ອັນນີ້ກໍເກົາຫົວອີກແຫຼະ ອັນນີ້ກໍໄດ້. ໂອ້ຍ ເນາະ ໃຜຊິຄືເພິ່ນ ເວົ້ານຳກໍບໍ່ທັນ. ເອົາ ພີ່ນ້ອງເນາະ ອັນນີ້ກໍຄືອີ່ຫຼ້າຄຳບໍ່? ພັນ. ນ້ອງພັນ. ກະໄດ້ຍິນວ່ານ້ອງກະເປັນລູກຄຳພ້າ ແຕ່ວ່າພໍ່ແມ່ແຍກທາງກັນ ບໍ່ແມ່ນວ່າພໍ່ແມ່ຕາຍຈາກນະ ພີ່ນ້ອງເອີຍ ມາຢູ່ກັບປູ່ກັບຍ່າ ແລ້ວກະກຳລັງວ່າຊິມາເກັບກວາດເຮືອນຊານ ຊິນອນຢູ່ນີ້. ຄັນນອນຢູ່ນີ້ກໍນອນໄດ້ນີ້ ຊິນອນຢູ່ບໍ່ລະ? ໄດ້ກໍນອນ. ນອນໄດ້ນີ້ນອນບໍ່? ໂດຍ. ແຕ່ຍຸງແຫຼະເນາະນາງເນາະ ຍຸງມັນຫຼາຍ. ຂຶ້ນໄປນອນຢູ່ກັບປູ່ກັບຍ່າພຸ້ນແຫຼະ. ນອນເຮືອນແມ່ຕູ້ກໍຍັງຍຸງໄດ້ຫຼາຍ. ໂດຍ. ໄຟຟ້າກໍບໍ່ໄດ້ມີເດ້ພີ່ນ້ອງ ເຮືອນແມ່ຕູ້ກໍ ໂອ້ຍ ເປັນຕາລຸໂຕນລາວ. ເຮືອນອີ່ຫຼ້າພອນກໍຍັງບໍ່ຮູ້ວ່າມື້ໃດເພິ່ນຊິມາເຂົ້າເນາະນາງເນາະ. ໂດຍ. ເຮືອນນ້ອງພອນເຮົາ ທາງການໄຟຟ້າເຂົາເຈົ້າມາເບິ່ງໄດ້ລະ ແຕ່ວ່າຍັງບໍ່ທັນໄດ້ມາເດີນສາຍ ຫຼືວ່າເຮືອນແລ້ວພຸ້ນບໍ່ ຫຼືວ່າແນວໃດ ໂຕນີ້ກໍໄດ້ພີ່ນ້ອງເນາະ. ແຕ່ວ່າມີແລ້ວ ຄົນຊິເອົາເຂົ້າໃຫ້ນຳແມ່ນບໍ່ລະ? ໂດຍ. ນີ້ແຫຼະເນາະ. ໂອ້ ໂດຍ. ນ້ອງເພິ່ນຢາກເມືອຢ້ຽມແມ່ ແຕ່ວ່າບໍ່ມີລົດວ່າຊັ້ນວ່າ ມີແຕ່ວ່າຟັງເບິ່ງພີ່ນ້ອງເອີຍ. ຖ້າລຸງກັບບໍລີມາ ຄັນເພິ່ນວ່າງອາສາໄປຢ້ຽມແມ່ນ້ອງເພິ່ນນຳ ແລ້ວກໍຢ້ຽມເບິ່ງນ້ອງເບິ່ງນຸ່ງເພິ່ນນຳ. ຈັກປີແລ້ວລະນ້ອງເຈົ້າຄິດວ່າລູກ? ໜ້າຈະ 8-9 ປີແລ້ວ. ອໍ ແຕ່ລະຄົນນະເນາະ. ໂດຍ. ບໍ່ໄດ້ຫ່າງກັນກັບໂຕຫຼາຍປານໃດລະວະ? ຫ່າງປະມານນ້ອງສອງແລ້ວ ແຕ່ຕາຍເບິດສອງຄົນນະ. ອໍ ຄືເພິ່ນ ເວົ້າງ່າຍວ່າ ເຈົ້າເກີດມາແລ້ວມີນ້ອງອີກສອງຄົນ. ໂດຍ. ແຕ່ເພິ່ນຕາຍເບິດສອງຄົນ. ໂດຍ. ແລ້ວຈັ່ງໄດ້ເຫຼືອອັນນ້ອງເຈົ້າທີ່ເຫຼືອນີ້ສອງຄົນນີ້ເນາະ. ຫ່າງຈາກນ້ອງສອງຄົນນະ ມັນມີແຕ່ ປະມານຫ່າງກັນປະມານ 3-4 ປີ ປະມານນີ້ແຫຼະມັ້ງ. ເລີ່ມຮອດບໍ່ລະ? ແມ່ເພິ່ນໄດ້ລູກເທື່ອດຽວສອງຄົນ. ອໍ ແມ່ເພິ່ນໄດ້ລູກແຝດ. ໂດຍ. ແຕ່ຕາຍ. ໂດຍ. ປີຕໍ່ມາກໍມີລູກໃໝ່ອີກ. ອໍ ກໍຫ່າງກັນປະມານປີ 2 ປີ ປະມານ 2 ປີແຫຼະ. ມານ້ອງເພິ່ນກໍຊິ ອີ່ຫຼ້າ 14 ນ້ອງກໍຊິປະມານ 12 11 12 ນັ້ນລະເນາະ. ຄົນທີ່ຕິດເກົ້າເຈົ້ານີ້ກໍເປັນແມ່ຍິງບໍ່ ຫຼືວ່າເປັນຜູ້ຊາຍຢູ່ນຳແມ່ເຈົ້າ? ໜ້າຈະແມ່ຍິງ. ບໍ່ແມ່ນ ຄົນທີ່ຢູ່ປັດຈຸບັນນີ້ ຄົນທີ່ຢູ່ນຳແມ່ເຈົ້າ ອ້າຍກັບ ແມ່ຍິງກັບຜູ້ຊາຍນະ. ໂດຍ. ເປັນແມ່ຍິງບໍ່? ເຈົ້າແລະກະນ້ອງເຈົ້ານະເປັນແມ່ຍິງຫຼືຜູ້ຊາຍ? ນ້ອງຂ້ອຍກັບຂ້ອຍຫັ້ນແມ່ຍິງສອງ ຜູ້ຊາຍໜຶ່ງ. ອ້າຍຖາມວ່າ ນ້ອງບໍ່ເຂົ້າໃຈ ນ້ອງຍັງ ໂດຍ ຕື່ນເຕັ້ນຢູ່. ຄືເນາະ ຢູ່ນຳແມ່ເຈົ້າສອງຄົນເນາະ ໃຜເປັນລູກຫຼ້າ? ທີ່ວ່າຢູ່ນຳແມ່ເຈົ້ານະ ແມ່ຍິງຫຼືຜູ້ຊາຍ? ຜູ້ຊາຍ. ຜູ້ຊາຍເປັນລູກຫຼ້າ. ໂດຍ. ໝາຍຄວາມວ່າເຈົ້າ ແລ້ວກໍນ້ອງສາວເຈົ້າ ແລ້ວກໍເປັນນ້ອງຊາຍເຈົ້າ. ໂດຍ. ຕ້ອງເວົ້າໃຫ້ລະອຽດແດ່ພອນເອີຍ. ເວົ້າງ່າຍຍັງຕື່ນເຕັ້ນຢູ່ເຮີ້ຍ. ຍິ້ມ. ໂອ້ ເອົາ ໂອເຄຊະລະ. ພໍດີວ່າລຸງເພິ່ນຄ່ຳແລ້ວພີ່ນ້ອງ ມີແຕ່ຊິຂຶ້ນເຊໂປນ. ດຽວບໍລິເພິ່ນຊິເຂົ້າມາຫາ. ໂດຍ. ເວົ້າອີ່ຫຼີມາ ຊິເດີນທາງໄກມາແຕ່ວຽງອັນໃໝ່ຫັ້ນ ຂໍຢືມແດ່ຈັກ 3 ລ້ານໄດ້ບໍ່? ບໍ່ມີຕິດໂຕມາ. ບໍ່ ຕິດໂຕບໍ່ຮອດລ້ານບໍ່? ດຽວນີ້ເວົ້າຈາກໃຈເລີຍ. ເຮົາເວົ້າຈາກໃຈ ຊື້ເຂົ້າເບິດແລ້ວ. ເອົາ ເວົ້າງ່າຍຄື ຝາກເພິ່ນມາຊື້ເຂົ້າ ຝາກມາໃຫ້ພໍ່ປູ່ແມ່ຍ່າຊື້ເຂົ້າກິນ. ໂດຍ. ຝາກມາເດືອນໜຶ່ງເທົ່າໃດລູກ? ເດືອນໜຶ່ງບາງທີກະ 2 ລ້ານ ແລ້ວເຂົາກໍຊື້ເຂົ້າກິນເບິດ ແລ້ວແບ່ງໃຫ້ພໍ່ແດ່. ຄືເວົ້າງ່າຍຄືຝາກມາຊຸເດືອນບໍ່? ຮະ? ຝາກມາຊຸເດືອນບໍ່? ບໍ່ ເພາະວ່າບໍ່ຄ່ອຍມີເງິນປານໃດ. ເວົ້າງ່າຍ 2 ເດືອນຝາກເທື່ອໜຶ່ງ ອີ່ຫຍັງຊີ້ເນາະ. ໂດຍ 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 ໂອເຄຊະລະເອີຍ ສູ້ໆ ລູກເອີຍ. ໂດຍ. ພີ່ນ້ອງເອີຍ ອີ່ຫຼ້າພັນ ເພິ່ນກະເປັນອີກຄົນໜຶ່ງເນາະ ພີ່ນ້ອງເນາະ ຢູ່ນຳຄອບຄົວແມ່ຕູ້ເພິ່ນນີ້ແຫຼະ ແຕ່ວ່ານ້ອງມາຢູ່ກັບພໍ່ ແມ່ກັບພໍ່ແຍກທາງກັນ ກະເລີຍມາອາໄສຢູ່ນຳພໍ່ເຈົ້າຂອງກັບແມ່ນ້າເນາະຫຼ້າເນາະ. ໂດຍ. ແລ້ວບັດນີ້ນະ ນ້າບ່າວກັບນ້າສາວເຈົ້າບໍ່ໄດ້ມີລູກນຳກັນບໍ່? ລູກໃໝ່ ລູກໃໝ່ມີສອງຄົນ. ກັບແມ່ໃໝ່ອີ່ຫຼ້າເພິ່ນນີ້ນະ ສາມຄົນ ເສຍຄົນໜຶ່ງ. ເວົ້າງ່າຍເພິ່ນມີລູກນຳກັນອີກສອງຄົນ. ໂດຍ. ຄືຕອນນີ້ນີ້ ຄືອີ່ຫຼ້ານີ້ກະມີນ້ອງທາງກັບແມ່ເກົ່ານະສອງຄົນ ແລ້ວມີກັບແມ່ໃໝ່ອີກສອງຄົນ. ໂດຍ. ໂດຍ ໂດຍ ກະຄືຄ່ອນຂ້າງຊິຄອບຄົວໃຫຍ່ເຕີບພີ່ນ້ອງເອີຍ ແຕ່ວ່າແຍກກັນຢູ່ວ່າຊັ້ນວ່າ. ນ້ອງກະສ່ວນຫຼາຍກະຊິຢູ່ກັບແມ່ຕູ້ຫັ້ນລະ ແມ່ຕູ້ລາວກະເຖົ້າແລ້ວ ພໍ່ຕູ້ກະເຖົ້າແລ້ວ. ໂດຍ. ງອມໆແງມໆຢູ່ ອາໄສໜຶ້ງເຂົ້າໜຶ້ງນ້ຳໃຫ້ເພິ່ນ. ມື້ໃດຊິຂຶ້ນໄປວຽງລູກ? ເຮົາກໍຍັງບໍ່ຮູ້ລະ. ຍັງບໍ່ຮູ້ຄືກັນວ່າຊິໄປມື້ໃດ. ໂດຍ. ໂດຍ ໂດຍ. ອັນນີ້ກໍເມືອພັກຜ່ອນລະ. ມາພັກຜ່ອນ. ໂດຍ. ແຕ່ວ່າອາດຊິເດີນທາງຂຶ້ນໃໝ່ຢູ່ເນາະ. ໂດຍ. ໂດຍ ບໍ່ໄດ້ຊື້ຫຍັງມາຝາກ ມີແຕ່ຫໍ່ສົມນະ ແບ່ງກັນກິນເດີພອນ. ມາພີ້ ລົງມາພີ້ ມາຫຼ້າມາ. ໂອ້ຍ ພີ່ນ້ອງເອີຍ ຫັກເບິດແລ້ວນີ້ນະ. ລະວັງເດີນາງເດີ ລະວັງເດີ ເດີ ລະວັງເດີ. ເຮືອນນ້ອຍພໍ່ເຈົ້າຫັ້ນ ໂອ້ ວີລົງມາຫັ້ນກໍພໍແຮງແລ້ວພີ່ນ້ອງເອີຍ. ກະຕູບນ້ອຍໆນີ້ນະ. ໂດຍ ໄປ. ໂອ້ຍ ໂອ້ຍ ເຈັບ ເຈັບຂາ. ອາຍຸ 14 ປີ. ເຈັບຂາ. ປວດແຂ້ງປວດຂາວ່າຊັ້ນວ່າ ພີ່ນ້ອງເອີຍເນາະ. ນ້ອງພັນ ໂອເຄເລີຍສະນາງ. ເອົາໄມ້ມາໃຫ້ລຸງແດ່ລູກຫຼ້າ ເອົາໄມ້ມາໃຫ້ແດ່. ໂດຍ ນ້ອງມາຫາພໍ່ຕູ້ແມ່ຕູ້ ມາແຕ່ວຽງ ມາພັກຜ່ອນວ່າຊັ້ນວ່າ. ຈັກຊິກັບໄປມື້ໃດບຸນີ້ນະພອນເນາະ. ໂອ້ຍ ພີ່ນ້ອງເອີຍ ພຸ້ນ ຍ່າງກະເພັບກະເພັບຢູ່. ເອົ້າ ພີ່ນ້ອງເອີຍ ອັນນີ້ກະຄືພໍດີວ່ານ້ອງມາແຕ່ວຽງໃໝ່ວ່າຊັ້ນວ່າ ກະເລີຍຂຶ້ນໄປເກັບເຮືອນກວດຊານຢູ່ ແຕ່ພໍ່ແມ່ນ້ອງບໍ່ໄດ້ຢູ່ ກະເລີຍຊິມາອາໄສນອນນຳພໍ່ຕູ້ແມ່ຕູ້ກ່ອນ. ພໍ່ຕູ້ແມ່ຕູ້ກະຊ່ອຍລ້ຽງຊ່ອຍເກືອມາແຕ່ນ້ອຍໆພຸ້ນແຫຼະ ພີ່ນ້ອງເອີຍເນາະ. ເວົ້າເຖິງແມ່ກະນ້ຳຕາພັງຍາວໆ ຢູ່ໂຕນຊາດ ບໍ່ຮູ້ວ່າເປັນຢູ່ຈັ່ງໃດ ເພິ່ນຊັ້ນວ່າ. ແມ່ກະບໍ່ໄດ້ສ້າງຄອບຄົວໃໝ່ ລ້ຽງລູກ ໄປຮັບຈ້າງເຜົາຖ່ານ ເພິ່ນຊັ້ນວ່າ. ເອົ້າ ພີ່ນ້ອງເອີຍເນາະ ອີ່ຫຼ້າເພິ່ນກະເປັນເດັກນ້ອຍຄົນໜຶ່ງ ດຸໝັ່ນຂະຫຍັນ ໄປຮັບຈ້າງຫາເງິນຫາທອງ. ໂອເຄ ພີ່ນ້ອງເອີຍເນາະ ສຳລັບຄລິບນີ້ລຸງກໍຕ້ອງກາບຂອບບຸນຂອບຄຸນ ຂອບອົກຂອບໃຈຫຼາຍໆ. ຢູ່ດີມີແຮງພີ່ນ້ອງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະລານາໄມແຂງແຮງ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ ພໍ່ແມ່ພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີເດີ.